ໄປທີ່ກອງປະຊຸມວັນຄົ້ນຄວ້າວິທະຍາສາດເພື່ອພັດທະນາສຸຂະພາບໄວໜຸ່ມ ເຊິ່ງໄດ້ຈັດຂຶ້ນໃນວັນທີ 11 ເປັນຄັ້ງທີ 11 ເຊິ່ງໄດ້ຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ໄມຟອງ ໄມຊາຍ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ. ເຊິ່ງຈຸດປະສົງຂອງກອງປະຊຸມແມ່ນເພື່ອເປັນເວທີໃຫ້ກັບນັກຄົ້ນຄວ້າອາວຸໂສ ແລະ ໜຸ່ມນ້ອຍ, ບຸກຄະລາກອນທາງການແພດ, ຜູ້ກຳນົດນະໂຍບາຍ ແລະ ຄູ່ຮ່ວມພັດທະນາທັງພາຍໃນ ແລະ ຕ່າງປະເທດ ໄດ້ແລກປ່ຽນ, ປຶກສາຫາລື ແລະ ແບ່ງປັນປະສົບການ ກ່ຽວກັບບັນຫາ ແລະ ສິ່ງທ້າທາຍທາງດ້ານສຸຂະພາບ ແລະ ການພັດທະນາໄວໜຸ່ມ. ໃນປີນີ້, ກອງປະຊຸມແມ່ນຈັດຂຶ້ນພາຍໃຕ້ຫົວຂໍ້ ອຸປະສັກ ແລະ ສິ່ງທ້າທາຍໃນການພັດທະນາສຸຂະພາບໄວໜຸ່ມ, ຄວາມພິການ, ຄວາມສະເໝີພາບລະຫວ່າງຍິງຊາຍ, ສຸຂະພາບທາງເພດ ແລະ ສຸຂະພາບຈະເລີນພັນ ເພື່ອບັນລຸເປົ້າໝາຍແຜນງານໃນປີ 2030 ແລະ ລະບົບນິເວດ. ມີຜູ້ເຂົ້າຮ່ວມເຊິ່ງເປັນຜູ້ຕາງໜ້າຈາກພາກສ່ວນຕ່າງໆຂອງລັດຖະບານ, ບັນດາກະຊວງ ແລະ ອົງການອ້ອມຂ້າງກະຊວງ, ມະຫາວິທະຍາໄລ, ສະຖາບັນຄົ້ນຄວ້າ, ສະມາຄົມຄົນພິການ, ອົງການຈັດຕັ້ງສາກົນປະຈຳລາວ ແລະ ຄູ່ຮ່ວມງານດ້ານການພັດທະນາສຸຂະພາບຈາກຫຼາຍປະເທດທົ່ວໂລກໄດ້ເຂົ້າຮ່ວມ ທັງແບບເຊິ່ງໜ້າ ແລະ ອອນລາຍ. ສາດສະດາຈານປະລິນຍາເອກ ໄມຟອງ ໄມຊາຍ ໄດ້ກ່າວເຖິງຄວາມສຳຄັນໄວໜຸ່ມ, ເຊິ່ງແມ່ນໄລຍະຫັນປ່ຽນທີ່ສຳຄັນຈາກໄວເດັກໄປສູ່ການເປັນຜູ້ໃຫຍ່, ເຊິ່ງເປັນໄລຍະທີ່ມີການປ່ຽນແປງທາງດ້ານຮ່າງກາຍ, ສະຕິປັນຍາ ແລະ ສັງຄົມຢ່າງເລິກເຊິ່ງ ແລະ ຮຽກຮ້ອງໃຫ້ພວກເຮົາເອົາໃຈໃສ່ ແລະ ປົກປ້ອງຢ່າງຈິງຈັງ. ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຊາວໜຸ່ມທີ່ມີອາຍຸ 10 ຫາ 24 ປີ ກວມເອົາ 30 ສ່ວນຮ້ອຍຂອງພົນລະເມືອງທັງໝົດ. ແນວໃດກໍຕາມ, ພວກເຮົາຕ້ອງຍອມຮັບຄວາມເປັນຈິງທີ່ໜ້າເປັນຫ່ວງ, ເຊິ່ງຮຽກຮ້ອງໃຫ້ມີຄວາມເອົາໃຈໃສ່ຢ່າງຮີບດ່ວນ. ການສຳຫຼວດແຫ່ງຊາດຄາດຄະເນວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີພົນລະເມືອງທີ່ມີຄວາມພິການອາຍຸ 5 ປີຂຶ້ນໄປເທົ່າກັບ 2.77 ສ່ວນຮ້ອຍຂອງພົນລະເມືອງທັງໝົດ, ໂດຍມີໄວໜຸ່ມກວມເອົາເປັນສ່ວນໃຫຍ່ຂອງກຸ່ມປະຊາກອນນີ້. ນອກຈາກນັ້ນ, ວຽກງານຄົ້ນຄວ້າທີ່ຈັດທຳໂດຍສະຖາບັນສາທາລະນະສຸກສາດ ແລະ ການແພດເຂດຮ້ອນໃນປີ 2024 ໄດ້ເປີດເຜີຍໃຫ້ເຫັນອຸປະສັກທີ່ສຳຄັນຕໍ່ການເຂົ້າເຖິງການບໍລິການພື້ນຖານຂອງເດັກ ແລະ ໄວໜຸ່ມລາວທີ່ມີຄວາມພິການ. ການສຶກສາສະແດງໃຫ້ເຫັນວ່າ 53 ສ່ວນຮ້ອຍບໍ່ໄດ້ເຂົ້າໂຮງຮຽນຕາມເກນອາຍຸທີ່ເໝາະສົມ, 56 ສ່ວນຮ້ອຍຂາດການເຂົ້າເຖິງການບໍລິການດ້ານສຸຂະພາບທີ່ຈຳເປັນ. ນີ້ບໍ່ພຽງແຕ່ສະຖິຕິທີ່ເປັນນາມປະທຳ, ແຕ່ມັນສະແດງໃຫ້ເຫັນວ່າຍັງມີຊາວໜຸ່ມຫຼາຍພັນຄົນທີ່ມີທ່າແຮງທີ່ຍັງບໍ່ທັນໄດ້ຮັບການຮອງຮັບ, ສຽງຂອງພວກເຂົາທີ່ຍັງບໍ່ມີໃຜໄດ້ຍິນ ແລະ ສິດທິຂອງພວກເຂົາໃນການມີສຸຂະພາບ, ການສຶກສາ ແລະ ການມີສ່ວນຮ່ວມໃນສັງຄົມຢ່າງເຕັມທີ່ຍັງບໍ່ທັນໄດ້ຮັບການຕອບສະໜອງເທົ່າທີ່ຄວນ.